ໄປນຳ. ສວນເອື້ອຍນີ້ແຫຼະປູກນີ້ ແລ້ວກະໝາກນີ້ ງາມຢູ່ ໝາກຖົ່ວດິນນີ້ ປາດ ຄືຊິໄດ້ກິນປະມານເດືອນ 6 ເດືອນ 7 ນີ້ແຫຼະ. ນີ້ ເຮັດຫຍັງ? ນີ້ຄືດົນມີວີ ນີ້ທຸກຄົນ ຝົນກໍກຳລັງຊິມາເລີຍ ນີ້ ຟ້າກໍຮ້ອງ ປາດ ດຳອຸຍປຸຍເລີຍ. ນີ້ພໍ່ແມ່ພີ່ນ້ອງເບິ່ງ ຝົນກຳລັງຊິຕົກ. ສ່ວນອັນນີ້ກໍຄືລຳຊາວ ນີ້ ລູກບ່າວປຳ ອ້າຍຂອງບ່າວປອກນີ້ແຫຼະ. ນີ້ ຝົນກໍກຳລັງຊິຕົກ ນີ້ ມືດຄຶ້ມເລີຍ ພໍ່ແມ່ພີ່ນ້ອງເອີຍ. ນີ້ ຟ້າກໍຮ້ອງ. ປາດ ຄວາມດຳອຸຍປຸຍ. ສ່ວນຫັ້ນກໍຄືເອື້ອຍ ນີ້ ເຮົາສອງຄົນເສຍຫຍ້າມື້ນີ້ ສ່ວນບ່າວປອກກໍບໍ່ໄດ້ໄປ. ສ່ວນຢູ່ລຸ່ມກໍເສຍແລ້ວ ນີ້ ສ່ວນຢູ່ຫັ້ນຍັງບໍ່ທັນໄດ້ເສຍ ນີ້ ຄວາມຮົກ. ສ່ວນຢູ່ຫັ້ນນີ້ ມື້ອື່ນເຊົ້າຈຶ່ງລຸກເສ ເສຍ. ນີ້ ຈັກກະຈັ່ນກໍເລີ່ມຮ້ອງແລ້ວ. ເວລາຕອນນີ້ກໍ 5 ໂມງປາຍ ຊິກຽມເມືອຮຸ່ງເຂົ້າຮຸ່ງນ້ຳນີ້ແຫຼະ. ໃສ່ສ່ຳນີ້ແຫຼະ ປະມານໃສ່ສອງຈອກ. ນີ້ ເຮົາຊິກຽມຄ້າງໝໍ້ເລີຍ. ໃສ່ເຂົ້າ ຊິລອງເປີດເບິ່ງຈັກຟົດຫຼືບໍ່. ໂອ້ ຟົດຮຽບຮ້ອຍ. ເຮົາຊິໃສ່ສອງຈອກນີ້ແຫຼະ. ນີ້ເຮົາຊິຄົນແບບນີ້ ຈຶ່ງບໍ່ໄໝ້. ຄັນບໍ່ຄົນແລ້ວກະໄໝ້. ໂອ້ ຍາຍ. ນີ້ເຮົາຊິຕອກນ້ຳ ຂ້ອຍຊິໃສ່ຫຼາຍໂພດນີ້ນະ. ຂ້ອຍໃສ່ພໍດີ ຄັນພໍດີນີ້ບໍ່ຖອກຖິ້ມ. ດູບັກຣີດູ ຍາຍແມ່. ນີ້ເຮົາຊິຄົນແບບນີ້ ເພື່ອໃຫ້ມັນບໍ່ໄໝ້ເນາະ. ບາດຊິລອງເປີດເບິ່ງຈັກສຸກຫຼືບໍ່. ໂອ້ ສຸກຮຽບຮ້ອຍ. ແສງສີເຫຼືອງອອກມາທຸກຄົນ. ນີ້ຂ້ອຍຊິພາຫຼານໄປເອົາຫຍົວກ້ວຍ ແລ້ວກະຍອດໝາກອຶນຳ. ນີ້ ສ່ວນໄປເອົາຫຍົວກ້ວຍກໍຄືຢູ່ລຸ່ມຫັ້ນແຫຼະ ພຸ້ນ ບ່ອນຍັງບໍ່ທັນໄດ້ເສຍ. ຂ້ອຍຊິໄປເອົາຫຍົວກ້ວຍຢູ່ຫັ້ນ ແລ້ວກະໄປເດັດຍອດໝາກອຶ. ຊິເລີ່ມມືດແລ້ວ ເວລາຕອນນີ້ກໍເວລາປະມານ 7 ໂມງຫຍັງ. ເດັດເອົາເລີຍ. ສ່ວນຍອດໝາກອຶກໍບໍ່ຫຼາຍປານໃດ ມີແຕ່ສ່ຳນີ້ແຫຼະ. ແອບຈອກເລີຍ. ຂ້ອຍຊິເດັດເອົາຍອດໝາກອຶ ມີແຕ່ສ່ຳນີ້ແຫຼະ ແລ້ວກະເຮົາຊິປົນກັບຫຍົວກ້ວຍ. ຄັນໃສ່ຊິຍອດໝາກອຶແລ້ວກະບໍ່ພໍ ໃສ່ກັບຫຍົວກ້ວຍ ແລ້ວກະມີປັງປານຳ. ຊິຍັດໃສ່ກະປຸກນີ້ແຫຼະ ນີ້ ພໍລະ ນີ້ ນີ້ແຫຼະສາລີຂອງເຮົາ ບໍ່ງາມປານໃດນີ້. ອາກາດມື້ແລງມ່ວນຂະໜາດເນາະ ຊິເລີ່ມມືດ. ນີ້ແຫຼະ ວ່າດອກນີ້ເອົາ ເອົາໄປເກັບ ຍັງບໍ່ທັນໄດ້ລ້າງ ເຮົາຊິເຮັດແບບນີ້ ເພື່ອໃຫ້ມັນສຸກໄວ. ເບິ່ງ ພໍດີ ນະ ເຈົ້າ ນີ້ເຮົາຈະໃສ່ນ້ຳຊຸບລົງໄປ. ເຮົາຊິກດເບິ່ງ ນີ້ ພໍດີຄົດ ເບິ່ງ ຊິໃສ່ປົງປານຳ ໃສ່ປົງປາລົງໄປ. ຈ້າ ເນາະ ບາດ ນ້ຳປາຮ້າ ຫັ້ນເນີ. ມາ ມາພີ່ນ້ອງ ມາກິນເຂົ້ານຳກັນ ແກງຫຍວກກ້ວຍ ແລ້ວກໍໃສ່ຍອດໝາກອຶ ໃສ່ຕົ້ມປາໜຶ່ງ ຈ້າ. ແຊບ. ແຊບ.